ໃນມື້ນີ້, ຫົວຂໍ້ພະຄຳຂອງພະເຈົ້າຂອງພວກເຮົາທີ່ຈະມາສຶກສານຳກັນກັບພວກທ່ານແມ່ນ ລູກແກະພະເຈົ້າປົກຄອງຢູ່ທີ່ພູຊີໂອນ. ໂດຍຜ່ານພະຄຳໃນຫົວຂໍ້ນີ້, ຂໍໃຫ້ເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້ານຳກັນ. ທຸກເທື່ອທີ່ພວກທ່ານ ແລະ ຂ້າພະເຈົ້າໄດ້ສຶກສາຄຳສັ່ງສອນຂອງພະເຈົ້າຂອງພວກເຮົາໂດຍຜ່ານພະຄຳພີ, ພວກເຮົາຈຶ່ງຮູ້ວ່າເທື່ອທຳອິດພະບັນຍັດມາຈາກພູຊີນາຍ. ແຕ່ໃນພັນທະສັນຍາໃໝ່ນັ້ນ, ພະບັນຍັດຈະຖືກປະກາດຢູ່ທີ່ພູຊີໂອນ. ພວກທ່ານໄດ້ຮູ້ຈັກແລ້ວ, ເພາະພວກທ່ານໄດ້ສຶກສາແລ້ວ, ແມ່ນບໍ່? ການທີ່ພະບັນຍັດຈະມາຈາກພູຊີໂອນນັ້ນ ໝາຍຄວາມວ່າແມ່ນໃຜຈະມາປາກົດຢູ່ທີ່ພູຊີໂອນ? ໝາຍຄວາມວ່າພະເຈົ້າຄືພະຜູ້ຊ່ວຍໃຫ້ພົ້ນຈະມາປາກົດຢູ່ທີ່ພູຊີໂອນ. ພວກເຮົາສາມາດຢືນຢັນໄດ້ວ່າຄວາມຈິງນີ້ໄດ້ບັນຈຸຢູ່ໃນພະຄຳດັ່ງກ່າວນີ້. ຖ້າຢ່າງນັ້ນ, ໃນມື້ນີ້ຂໍໃຫ້ພວກເຮົາມາໃຊ້ເວລາເພື່ອສຶກສານຳກັນ ໂດຍຜ່ານຄຳສັ່ງສອນຂອງພະຄຳພີກ່ຽວກັບໂລກແຫ່ງຈິດວິນຍານທີ່ວ່າລູກແກະພະເຈົ້າປົກຄອງຢູ່ທີ່ພູຊີໂອນ. ກ່ອນອື່ນ, ຂໍໃຫ້ເຮົາມາຢືນຢັນໂດຍຜ່ານພະຄຳພີກ່ຽວກັບພາບທີ່ພະບັນຍັດໄດ້ປາກົດເທື່ອທຳອິດຢູ່ທີ່ພູຊີນາຍ. ຂໍໃຫ້ເຮົາມາເບິ່ງພະຄຳໃນອົບພະຍົບບົດທີ 24 ຂໍ້ທີ 12. ພະຜູ້ເປັນເຈົ້າໄດ້ກ່າວແກ່ໂມເຊວ່າ, ຈົ່ງຂຶ້ນມາຫາເຮົາທີ່ເທິງພູ. ຄຳວ່າພູທີ່ຖືກກ່າວເຖິງໃນທີ່ນີ້ແມ່ນພູຊີນາຍແມ່ນບໍ່? ເມື່ອເຈົ້າມາຮອດທີ່ນີ້ແລ້ວ, ເຮົາຈະໃຫ້ຫຍັງ? ເຮົາຈະໃຫ້ແຜ່ນຫີນສອງແຜ່ນ. ເຊິ່ງບັນຈຸບັນຍັດທັງໝົດທີ່ເຮົາໄດ້ຂຽນໄວ້ສຳລັບແນະນຳປະຊາຊົນ. ພະບັນຍັດທີ່ຖືກບັນທຶກໄວ້ວ່າ ເຮົາໄດ້ຂຽນໄວ້ສຳລັບແນະນຳປະຊາຊົນນັ້ນ ແມ່ນພະບັນຍັດທີ່ຖືກປະກາດຢູ່ໃສ? ຂໍໃຫ້ເຮົາມາເບິ່ງພະຄຳໃນອົບພະຍົບບົດທີ 31 ຂໍ້ທີ 18. ເມື່ອພະເຈົ້າໄດ້ຊົງກ່າວກັບໂມເຊທີ່ເທິງພູຊີນາຍຈົບແລ້ວ, ຊົງກ່າວຢູ່ໃສ? ທີ່ເທິງພູຊີນາຍ. ບ່ອນນັ້ນແມ່ນພູຊີນາຍ. ໃນທີ່ນັ້ນພະເຈົ້າຊົງຕ້ອງການໃຫ້ພວກເຮົາຮູ້ຈັກເຖິງເຫດການຫຍັງ? ຂໍໃຫ້ເຮົາມາເບິ່ງມັນ. ເມື່ອພະເຈົ້າໄດ້ກ່າວກັບໂມເຊທີ່ເທິງພູຊີນາຍຈົບແລ້ວ, ພະອົງໄດ້ເອົາຫີນສອງແຜ່ນ ເຊິ່ງໄດ້ຈາລຶກຂໍ້ຄຳສັ່ງຂອງພະອົງໂດຍພະອົງເອງນັ້ນຍື່ນໃຫ້ໂມເຊ. ໃນອົບພະຍົບບົດທີ 24 ຂໍ້ທີ 12 ໄດ້ມີບັນທຶກໄວ້ວ່າ, ເຮົາຈະໃຫ້ແຜ່ນຫີນສອງແຜ່ນ ເຊິ່ງບັນຈຸບັນຍັດທັງໝົດທີ່ເຮົາໄດ້ຂຽນໄວ້. ແລະ ໃນທີ່ນີ້ໄດ້ມີບັນທຶກໄວ້ວ່າ ພະອົງໄດ້ເອົາຫີນສອງແຜ່ນ ເຊິ່ງໄດ້ຈາລຶກຂໍ້ຄຳສັ່ງຂອງພະອົງໂດຍພະອົງເອງນັ້ນຍື່ນໃຫ້ໂມເຊ. ນັ້ນແມ່ນເລື່ອງດຽວກັນ, ແຕ່ໃນອົບພະຍົບບົດທີ 31 ຂໍ້ທີ 18 ໄດ້ໃຫ້ພວກເຮົາຮູ້ຈັກວ່າ ສະຖານທີ່ທີ່ພະອົງຊົງປະທານຫີນສອງແຜ່ນ ເຊິ່ງໄດ້ຈາລຶກຂໍ້ຄຳສັ່ງຂອງພະອົງດ້ວຍພະອົງເອງນັ້ນແມ່ນພູຊີນາຍ. ນີ້ແມ່ນພະບັນຍັດແຫ່ງຄຳໝັ້ນສັນຍາເກົ່າທີ່ໄດ້ຮັບເທື່ອທຳອິດ, ບໍ່ແມ່ນບໍ? ພວກເຮົາໄດ້ເອີ້ນພະບັນຍັດນັ້ນວ່າບັນຍັດຂອງໂມເຊ ຫຼື ພະບັນຍັດແຫ່ງຄຳໝັ້ນສັນຍາເດີມ. ແຕ່ຄຳທຳນວາຍຂອງພະຄຳພີທີ່ພວກເຮົາຈະສຶກສາໃນມື້ນີ້ ໄດ້ໃຫ້ພວກເຮົາຮູ້ຈັກວ່າ ພະບັນຍັດຂອງພະເຈົ້າທີ່ສຳຄັນຫຼາຍດັ່ງເຊັ່ນນັ້ນ ໄດ້ປາກົດໃນສະຖານທີ່ອື່ນ ເຊິ່ງບໍ່ແມ່ນພູຊີນາຍ. ຂໍໃຫ້ພວກເຮົາມາເບິ່ງໃນເອຊາຍາບົດທີ 2 ຂໍ້ທີ 2. ໃນມື້ທັງຫຼາຍທີ່ຈະໝູນວຽນມາເຖິງ, ຜູ້ບ່ອນທີ່ຕັ້ງພະວິຫານຈະສູງກວ່າທຸກໆແຫ່ງ, ຜູ້ນັ້ນຈະຕັ້ງຢູ່ສູງສົ່ງເທິງເນີນພູທັງໝົດ. ດັ່ງນັ້ນ, ຫຼາຍຊົນຊາດຈຶ່ງຈະຫຼັ່ງມາສູ່ທີ່ນັ້ນ. ປະຊາຊົນຫຼາຍຊົນຊາດຈະພາກັນກ່າວວ່າ, ໃຫ້ຂຶ້ນໄປຍັງເນີນພູຂອງພະຜູ້ເປັນເຈົ້າເດີ, ຍັງພະວິຫານຂອງພະເຈົ້າແຫ່ງຊາດອິດສະຣາເອນ. ພະອົງຈະສັ່ງສອນໝູ່ເຮົາສິ່ງທີ່ຊົງຢາກໃຫ້ເຮັດ. ຄຳສັ່ງສອນຂອງພະເຈົ້າມາແຕ່ກຸງເຢຣູຊາເລັມ. ມາແຕ່ໃສ? ຊີໂອນ. ຄຳສັ່ງສອນຂອງພະເຈົ້າມາແຕ່ກຸງເຢຣູຊາເລັມ. ຊີໂອນ ແລະ ພູຊີນາຍແມ່ນສະຖານທີ່ທີ່ແຕກຕ່າງກັນ. ຢ່າງໃດກໍຕາມ, ຄຳສັ່ງສອນຂອງພະເຈົ້າມາແຕ່ໃສ? ມາແຕ່ກຸງເຢຣູຊາເລັມ, ແຕ່ພູຊີໂອນທີ່ພະອົງກ່າວແກ່ປະຊາຊົນນັ້ນ. ພະອົງຈະຕັດສິນການຂັດແຍ່ງໃນທ່າມກາງຊົນຊາດທັງຫຼາຍ. ຜູ້ປະກາດພະຄຳເອຊາຍາໄດ້ທຳນວາຍໄວ້ດັ່ງເຊັ່ນນີ້. ເນື້ອຫາທີ່ສຳຄັນໃນມື້ນີ້ແມ່ນພະບັນຍັດມາຈາກໃສ? ໄດ້ມີບັນທຶກໄວ້ວ່າພະບັນຍັດຈະມາຈາກພູຊີໂອນ. ພະບັນຍັດທີ່ມາຈາກພູຊີນາຍແມ່ນເລື່ອງທີ່ໄດ້ເກີດຂຶ້ນໃນອະດີດ, ເຊິ່ງໄດ້ປາກົດແລ້ວ, ແຕ່ພະບັນຍັດທີ່ຈະມາຈາກພູຊີໂອນແມ່ນພະບັນຍັດຫຍັງ? ເມື່ອພວກເຮົາເຫັນກາລະຂອງປະໂຫຍກ, ພວກເຮົາສາມາດເຫັນໄດ້ວ່າຈະມີພະບັນຍັດທີ່ຈະມາປາກົດໃນອະນາຄົດ. ດົນນານມາແລ້ວ, ພະຄຳພີໄດ້ທຳນວາຍວ່າພະບັນຍັດຈະມາຈາກພູຊີໂອນ. ກ່ຽວກັບເລື່ອງພະບັນຍັດທີ່ຈະປາກົດຢູ່ທີ່ພູຊີໂອນ, ຂໍໃຫ້ພວກເຮົາມາເບິ່ງພະຄຳໃນພະນິມິດບົດທີ 14 ຂໍ້ທີ 1. ແລ້ວຂ້າພະເຈົ້າກໍໄດ້ຫຼຽວເບິ່ງ ແລະ ເຫັນແມ່ນໃຜ? ອັກຄະທູດໂຍຮັນໄດ້ເຫັນລູກແກະພະເຈົ້າປາກົດໂດຍຜ່ານນິມິດ. ແລ້ວຂ້າພະເຈົ້າກໍໄດ້ຫຼຽວເບິ່ງ ແລະ ເຫັນລູກແກະພະເຈົ້າຢືນຢູ່ໃສ? ຢືນຢູ່ເທິງພູຊີໂອນ. 내가 보니 보라, 어린 양이 어디에 섰습니까? 자, 시온산에 섰더라고 했습니다. ໃນເອຊາຍາບົດທີ 2 ຂໍ້ທີ 2 ໄດ້ມີບັນທຶກໄວ້ວ່າ ໃນມື້ທັງຫຼາຍທີ່ຈະໝູນວຽນມາເຖິງພະບັນຍັດຈະມາຈາກໃສ? ມາແຕ່ກຸງເຢຣູຊາເລັມ, ແຕ່ພູຊີໂອນ. ແຕ່ໃນພະນິມິດບົດທີ 14 ໄດ້ມີບັນທຶກໄວ້ວ່າ ລູກແກະພະເຈົ້າຢືນຢູ່ເທິງພູຊີໂອນ, ມີປະຊາຊົນ 144,000 ຄົນຢູ່ກັບພະອົງ, ເຊິ່ງເປັນພວກທີ່ມີຊື່ຂອງພະອົງ ແລະ ຊື່ພະບິດາຂອງພະອົງຂຽນໃສ່ທີ່ໜ້າຜາກ. 내가 하늘에서 나는 소리를 들으니 많은 물소리 ແລ້ວຂ້າພະເຈົ້າກໍໄດ້ຍິນສຽງໜຶ່ງຈາກສະຫວັນ ດັ່ງຄືສຽງນ້ຳໄຫຼແຮງ ແລະ ສຽງຟ້າຮ້ອງກ້ອງສະໜັ່ນ, ສຽງນັ້ນຄືສຽງພິນທີ່ພວກນັກດົນຕີກຳລັງບັນເລງຢູ່. ປະຊາຊົນ 144,000 ຄົນນັ້ນ ຢືນປິ່ນໜ້າໃສ່ບັນລັງ, ໃສ່ສັດທັງສີ່ ແລະ ໃສ່ພວກຜູ້ອາວຸໂສ. ພວກເຂົາພວມຮ້ອງເພງບົດໃໝ່, ເຊິ່ງພວກເຂົາເທົ່ານັ້ນຮ້ອງໄດ້. ຈາກມະນຸດຊາດທັງສິ້ນ ແມ່ນພວກເຂົາເທົ່ານັ້ນທີ່ໄດ້ຮັບການໄຖ່ໄວ້. ຄົນເຫຼົ່ານີ້ເປັນພວກທີ່ຮັກສາຕົນໄວ້ຢ່າງໄຮ້ມົນທິນ, ໂດຍບໍ່ໄດ້ຮ່ວມເພດກັບຜູ້ຍິງ, ເປັນພວກບໍລິສຸດ. ພວກເຂົາຕິດຕາມລູກແກະພະເຈົ້າທຸກທີ່ທຸກບ່ອນທີ່ພະອົງໄປ. ພວກເຂົາໄດ້ຮັບການໄຖ່ນັບຈາກມະນຸດຊາດທີ່ເຫຼືອນັ້ນ ແລະ ເປັນຜົນແຮກທີ່ຖືກນຳມາຖວາຍແກ່ພະເຈົ້າ ແລະ ແກ່ລູກແກະພະເຈົ້າ. ນີ້ແມ່ນຄຳສອນຂອງພະຄຳພີ. ໃນພະນິມິດບົດທີ 14 ລູກແກະພະເຈົ້າໄດ້ປາກົດຢູ່ທີ່ພູຊີໂອນ ແລະ ພະເຈົ້າຊົງໃຫ້ພວກເຮົາຮູ້ຈັກວ່າໃນອະນາຄົດພະບັນຍັດຈະຖືກປະກາດຢູ່ທີ່ພູຊີໂອນ. ຂໍໃຫ້ເຮົາມາເບິ່ງວ່າໃຜປະກາດພະບັນຍັດຢູ່ທີ່ພູຊີໂອນໃນປຶ້ມມີກາ. ມາເບິ່ງພະຄຳໃນມີກາບົດທີ 4 ຂໍ້ທີ 1. ໃນຍຸກຈະມາເຖິງພູໜ່ວຍທີ່ພະວິຫານຕັ້ງຢູ່ອາໄສ ຈະສູງກວ່າພູໜ່ວຍໃດໆທີ່ຕັ້ງຢູ່ທີ່ນັ້ນ, ພູໜ່ວຍນັ້ນຈະສູງກວ່າບັນດາເນີນພູທັງປວງ, ຫຼາຍໆຊົນຊາດຈະຫຼັ່ງໄຫຼມາຍັງພູໜ່ວຍນີ້. ໃຫ້ໝູ່ເຮົາຂຶ້ນໄປທີ່ເນີນພູພະຜູ້ເປັນເຈົ້າສາປະຊາຊົນຂອງເຂົາເວົ້າຈາ, ຍັງວິຫານພະເຈົ້າແຫ່ງຊາດອິດສະຣາເອນນັ້ນ. ເພາະພະອົງ, ໃນທີ່ນີ້ຄຳວ່າພະອົງໝາຍເຖິງພະເຈົ້າ. ພະອົງຈະເຮັດຫຍັງ? ຈະສັ່ງສອນສິ່ງທີ່ຢາກໃຫ້ໝູ່ເຮົາທຳຕາມ, ໝູ່ເຮົາຈະຍ່າງຕາມທາງທີ່ພະອົງໄດ້ເລືອກໄວ້. ນັ້ນແມ່ນຄວາມຈິງ. ຄຳສັ່ງສອນຂອງພະຜູ້ເປັນເຈົ້າມາແຕ່ກຸງເຢຣູຊາເລັມຈາກໃສ? ຈາກພູຊີໂອນທີ່ຊົງກ່າວຕໍ່ປະຊາຊົນຂອງພະເຈົ້າ. ພະເຈົ້າຊົງປະກາດພະບັນຍັດດັ່ງເຊັ່ນນີ້, ຊົງປົກຄອງ, ຊົງຄອບຄອງ ແລະ ຊົງນຳພາປະຊາຊົນຂອງພະເຈົ້າດ້ວຍພະບັນຍັດນັ້ນ. ພວກເຮົາສາມາດຢືນຢັນໂດຍຜ່ານເອຊາຍາບົດທີ 2 ແລະ ມີກາບົດທີ 4. 이사야 2장과 미가서 4장을 통해서 확인해 볼 수가 있겠습니다. 그렇다면 ຢ່າງໃດກໍຕາມ, ພະເຈົ້າບໍ່ໄດ້ຊົງກ່າວວ່າຈະຊົງປົກຄອງປະຊາຊົນດ້ວຍພະບັນຍັດທີ່ຖືກປະກາດໃນອະດີດຢູ່ທີ່ພູຊີນາຍເມື່ອ 3,500 ປີກ່ອນ. ແຕ່ໄດ້ຊົງສັ່ງສອນພວກເຮົາໂດຍຜ່ານຄຳທຳນວາຍຂອງຜູ້ປະກາດພະຄຳມີກາວ່າ ຈະຊົງປົກຄອງ ແລະ ຄອບຄອງດ້ວຍພະບັນຍັດທີ່ມາຈາກພູຊີໂອນ. ຂໍໃຫ້ເຮົາມາເບິ່ງເພີ່ມເຕີມກ່ຽວກັບພະບັນຍັດແຫ່ງຊີວິດທີ່ພະເຈົ້າຈະຊົງປະກາດໃນສະໄໝສຸດທ້າຍນີ້. ຂໍໃຫ້ເຮົາມາເບິ່ງພະຄຳໃນເອຊາຍາບົດທີ 52 ຂໍ້ທີ 7. ເປັນຕາຮັກແທ້ທີ່ເຫັນຜູ້ສົ່ງຂ່າວຂ້າມພູມາໂດຍນຳຂ່າວດີ ຄືຂ່າວແຫ່ງສັນຕິສຸກມາໃຫ້. ລາວປະກາດເລື່ອງໄຊຊະນະແກ່ພູຊີໂອນວ່າແນວໃດ? ພະເຈົ້າຂອງເຈົ້າເປັນເຈົ້າມາຫາຊີວິດ. 하나님이 통치하신다 하는 자의 산을 넘는 발이 어찌 그리 아름다운고라고 했습니다. ພວກທີ່ເຝົ້າຍາມກໍຮ້ອງດ້ວຍສຽງໂດ່ງດັງ, ເຂົາຊົມຊື່ນຍິນດີຈຶ່ງພາກັນຮ້ອງ. ເຂົາສາມາດເຮັດຫຍັງ? ສາມາດເຫັນໄດ້ດ້ວຍຕາເຂົາເອງ ການກັບມາຍັງພູຊີໂອນຂອງພະຜູ້ເປັນເຈົ້າ. 눈이 어떻게 해요? 예, 그들의 눈이 마주 보더라고 했습니다. 그들의 눈이 마주 봅니다. ຈົ່ງເປັ່ງສຽງຮ້ອງຍິນດີ ກຸງເຢຣູຊາເລັມເອີຍ, ເຈົ້າຜູ້ທີ່ເປັນເມືອງເພພັງ ແລະ ຮົກຮ້າງ. ພະຜູ້ເປັນເຈົ້າຈະຊ່ວຍກູ້ເອົາພະນະຄອນ ທັງຈະເອົາໃຈປະຊາຊົນຂອງພະອົງດ້ວຍ. ພະອົງຈະໃຊ້ລິດທານຸພາບອັນສັກສິດຕໍ່ສາຍຕາປະຊາຊົນຂອງທຸກໆຊົນຊາດ. ພະອົງຈະຊ່ອຍປະຊາຊົນຂອງພະອົງໃຫ້ພົ້ນໄພ, ທັງໝົດໂລກຈະໄດ້ເຫັນເຫດການນີ້ເກີດຂຶ້ນ. ໃນເອຊາຍາບົດທີ 2 ໄດ້ມີບັນທຶກໄວ້ວ່າ ຄຳສັ່ງສອນຂອງພະຜູ້ເປັນເຈົ້າມາແຕ່ກຸງເຢຣູຊາເລັມ ຈາກພູຊີໂອນ. ໃນພະນິມິດບົດທີ 14 ພວກເຮົາໄດ້ເຫັນລູກແກະພະເຈົ້າປົກຄອງ ແລະ ຄອບຄອງຢູ່ທີ່ພູຊີໂອນ. ແລະ ໃນເອຊາຍາບົດທີ 52 ໄດ້ພັນລະນາວ່າ ຜູ້ສົ່ງຂ່າວປະກາດເລື່ອງໄຊຊະນະແກ່ພູຊີໂອນວ່າ ພະເຈົ້າຂອງເຈົ້າເປັນເຈົ້າມາຫາຊີວິດ. 아름답다라고 이렇게 묘사를 하고 있습니다. 자, ຂໍໃຫ້ເຮົາມາຢືນຢັນອີກຄັ້ງໂດຍຜ່ານພະຄຳເອຊາຍາບົດທີ 25 ກ່ຽວກັບພາບທີ່ພະຄຣິດຜູ້ຊົງເປັນລູກແກ່ພະເຈົ້າຊົງປົກຄອງຢູ່ທີ່ພູຊີໂອນ. ເບິ່ງໃນຂໍ້ທີ 6. ທີ່ເທິງພູຊີໂອນບ່ອນນີ້ ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່. ຄຳວ່າພູໃນທີ່ນີ້ໝາຍເຖິງພູໃດ? ຂໍໃຫ້ເຮົາມາເບິ່ງບົດທີ 24 ຂໍ້ທີ 23 ເພື່ອຄົ້ນຫາວ່າພູເຂົາໃດທີ່ພະເຈົ້າຊົງອ້າງເຖິງຢູ່ທີ່ນີ້ ແລ້ວອ່ານຂໍ້ນີ້ຕໍ່ໄປ. ດວງຈັນຈະມືດມົວ ແລະ ດວງອາທິດຈະບໍ່ສ່ອງແສງ ດ້ວຍວ່າພະເຈົ້າອົງຊົງລິດອຳນາດຍິ່ງໃຫຍ່ຈະຂຶ້ນເປັນກະສັດ. ພະອົງຈະປົກຄອງຢູ່ໃນກຸງເຢຣູຊາເລັມທີ່ເທິງໃສ. ໄດ້ບັນທຶກໄວ້ວ່າ ທີ່ເທິງພູຊີໂອນ ແລະ ພວກຜູ້ນຳປະຊາຊົນຈະເຫັນສະຫງ່າລາສີຂອງພະອົງ. ທີ່ຈິງແລ້ວ, ພະຄຳພີບໍ່ໄດ້ແບ່ງແຍກຕາມບົດ ແລະ ຂໍ້. ພາບຂອງບົດທີ 24 ໄດ້ເຊື່ອມຕໍ່ກັບພາບຂອງບົດທີ 25. ໃນທ່າມກາງພາບທີ່ໄດ້ເຊື່ອມຕໍ່ກັນ, ຂໍໃຫ້ເຮົາມາເບິ່ງໃນຂໍ້ທີ 6. ທີ່ເທິງພູຊີໂອນບ່ອນນີ້ ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່. ອີງຕາມບົດທີ 24 ຂໍ້ທີ 23 ພູນັ້ນໝາຍເຖິງພູໃດ? ພູຊີໂອນ. ພະຜູ້ເປັນເຈົ້າອົງຊົງລິດອຳນາດຍິ່ງໃຫຍ່ຈະຕຽມງານກິນລ້ຽງໃຫຍ່ສຳລັບຊົນຊາດທັງໝົດໃນໂລກ ຄືການກິນລ້ຽງໃຫຍ່ທີ່ມີອາຫານບໍລິບູນທີ່ສຸດ ແລະ ມີເຫຼົ້າອະງຸ່ນທີ່ດີເລີດ. ໃນງານກິນລ້ຽງນີ້, ພະອົງຈະຍົກຍ້າຍຄວາມທຸກໂສກ ເຊິ່ງເປັນດັ່ງເມກປົກຄຸມເທິງຊາດທັງໝົດນັ້ນ ໃຫ້ໜີໄປໃນທັນທີ. ພະເຈົ້າແຫ່ງຈັກກະວານຈະທຳລາຍຫຍັງ? ຈະທຳລາຍຄວາມຕາຍ. ຈະທຳລາຍຄວາມຕາຍແບບໃດ? ຈະທຳລາຍຄວາມຕາຍຕະຫຼອດໄປ. ພະອົງຈະເຊັດນ້ຳຕາໃຫ້ໝົດທຸກຄົນ ແລະ ກຳຈັດຄວາມອັບອາຍທີ່ປະຊາຊົນຂອງພະອົງໄດ້ຮັບຢູ່ທົ່ວໂລກ. ພະຜູ້ເປັນເຈົ້າເອງໄດ້ກ່າວດັ່ງນີ້ ແລະ ເມື່ອເຫດການນັ້ນເກີດຂຶ້ນ, ທຸກຄົນກໍຈະເວົ້າວ່າ, ພະອົງຜູ້ທີ່ຊົງກະທຳດັ່ງເຊັ່ນນີ້ນັ້ນແມ່ນໃຜ? ເປັນພະເຈົ້າຂອງຂ້າພະອົງທັງຫຼາຍ. ພວກຂ້າພະອົງເຊື່ອ ແລະ ໄວ້ວາງໃຈໃນພະອົງ, ສະນັ້ນພະອົງຈຶ່ງຈະເຮັດຫຍັງ? ພະຜູ້ຊ່ວຍໃຫ້ພົ້ນຂອງພວກເຮົາຕ້ອງປາກົດຢູ່ໃສ? ຕ້ອງປາກົດຢູ່ທີ່ພູຊີໂອນ ແລະ ຕ້ອງຊົງທຳລາຍຄວາມຕາຍຕະຫຼອດໄປຢູ່ທີ່ພູຊີໂອນ. ແລ້ວໄດ້ມີບັນທຶກໄວ້ວ່າຈະຊົງທຳລາຍຄວາມຕາຍຕະຫຼອດໄປດ້ວຍຫຍັງ? ດ້ວຍເຫຼົ້າອະງຸ່ນທີ່ດີເລີດ. ເຫຼົ້າອະງຸ່ນຊະນິດໃດທີ່ມີພະສັນຍາວ່າຈະທຳລາຍຄວາມຕາຍຕະຫຼອດໄປ? ນັ້ນແມ່ນເຫຼົ້າອະງຸ່ນແຫ່ງປັດສະຄາ. ແລະ ຖ້າສະແດງໃນທາງພະບັນຍັດນັ້ນແມ່ນພະບັນຍັດຫຍັງ? ພະບັນຍັດແຫ່ງຄຳໝັ້ນສັນຍາໃໝ່. ຂໍໃຫ້ເຮົາມາຢືນຢັນວ່າ ພະເຈົ້າຊົງສັນຍາຢ່າງແທ້ຈິງວ່າຈະຊົງທຳລາຍຄວາມຕາຍຕະຫຼອດໄປໂດຍຜ່ານພະບັນຍັດແຫ່ງຄຳໝັ້ນສັນຍາໃໝ່ບໍ່? ຂໍໃຫ້ເຮົາມາຢືນຢັນໂດຍຜ່ານລູກາບົດທີ 22 ວ່າ ພະເຈົ້າຜູ້ທີ່ພວກເຮົາຕ້ອງພົບນັ້ນຊົງເປັນພະຜູ້ຊ່ວຍໃຫ້ພົ້ນຂອງພວກເຮົາ ທີ່ຊົງສະຖິດຢູ່ກັບພວກເຮົາຢູ່ສະເໝີໃນພູຊີໂອນ ແລະ ຊົງເປັນຜູ້ທີ່ທຳລາຍຕະຫຼອດໄປ. ເບິ່ງລູກາບົດທີ 22 ຂໍ້ທີ 7. ພໍເຖິງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ, ເມື່ອມີການຂ້າແກະສຳລັບອາຫານປັດສະຄາ, ພະເຢຊູກໍໃຊ້ເປໂຕກັບໂຢຮັນໄປ ແລະ ໃຫ້ຄຳແນະນຳວ່າ, ຈົ່ງໄປຈັດແຈງອາຫານປັດສະຄາສຳລັບພວກເຮົາໃຫ້ຮຽບຮ້ອຍ. ທ່ານຢາກໃຫ້ພວກຜູ້ຂ້າໄປຈັດແຈງຢູ່ທີ່ໃດ? ເຂົາຖາມພະອົງ. ດຳເນີນຕໍ່ໄປດ້ວຍເຫດການທີ່ພວກເຂົາປະຕິບັດຕາມປັດສະຄາ. ເບິ່ງໃນຂໍ້ທີ 19. ແລ້ວພະອົງກໍຈັບເອົາເຂົ້າຈີ່ຂຶ້ນມາຂອບຄຸນພະເຈົ້າ. ເມື່ອພະອົງຫັກເຂົ້າຈີ່ນັ້ນແລ້ວຈຶ່ງຍື່ນໃຫ້ພວກສາວົກ ແລະ ກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ເມື່ອປະທານເຂົ້າຈີ່ປັດສະຄາ, ພະເຢຊູໄດ້ຊົງກ່າວວ່າ, ນີ້ແຫຼະແມ່ນກາຍຂອງເຮົາ, ເຊິ່ງເປັນເຄື່ອງບູຊາແກ່ພະເຈົ້າເພື່ອທ່ານທັງຫຼາຍ. ຈົ່ງເຮັດຢ່າງນີ້ໃຫ້ເປັນທີ່ລະນຶກເຖິງເຮົາ. ຂໍ້ທີ 20. ເມື່ອກິນເຂົ້າແລ້ວ, ພະອົງກໍຈັບເອົາຈອກຂຶ້ນມາ ແລະ ເຮັດຢ່າງດຽວກັນໂດຍກ່າວວ່າ, ຈອກນີ້ເປັນ ສິ່ງທີ່ບັນຈຸໄວ້ໃນຈອກນີ້ແມ່ນເຫຼົ້າອະງຸ່ນແຫ່ງປັດສະຄາແມ່ນບໍ່? ພະອົງກໍຈັບເອົາຈອກທີ່ມີເຫຼົ້າອະງຸ່ນແລ້ວຊົງຍື່ນໃຫ້ໂດຍກ່າວວ່າ, ຈອກນີ້ເປັນຄຳໝັ້ນສັນຍາຫຍັງ? ຄຳໝັ້ນສັນຍາໃໝ່ຂອງພະເຈົ້າ, ເຊິ່ງໃຊ້ເລືອດຂອງເຮົາປະທັບຕາ, ຄືເລືອດທີ່ຫຼັ່ງໄຫຼເພື່ອທ່ານທັງຫຼາຍ. ພະບັນຍັດແຫ່ງຄຳໝັ້ນສັນຍາເດີມເປັນພະບັນຍັດທີ່ໄດ້ຜ່ານມາແລ້ວໂດຍຜ່ານໂມເຊ, ແຕ່ໃນອະນາຄົດລູກແກ່ພະເຈົ້າຜູ້ທີ່ຈະປົກຄອງຢູ່ທີ່ພູຊີໂອນຈະນຳເອົາພະບັນຍັດຫຍັງມາໃຫ້ແກ່ພວກເຮົາ? ພະຄຳພີໄດ້ທຳນວຍວ່າ ພະອົງຈະຊົງນຳພາພວກເຮົາໄປສູ່ສະຫວັນທີ່ນິລັນ, ເຊິ່ງບໍ່ມີຄວາມຕາຍ ແລະ ຄວາມທຸກທໍລະມານອີກຕໍ່ໄປ ໂດຍຜ່ານພະບັນຍັດແຫ່ງຄຳໝັ້ນສັນຍາໃໝ່. ດັ່ງທີ່ພວກເຮົາໄດ້ເບິ່ງພະຄຳໃນເອຊາຍາບົດທີ 25. ພະອົງຜູ້ຊົງທຳລາຍຄວາມຕາຍຕະຫຼອດໄປດ້ວຍເຫຼົ້າອະງຸ່ນທີ່ດີເລີດນັ້ນແມ່ນໃຜ? ພະອົງຊົງເປັນພະເຈົ້າຂອງພວກເຮົາ. ໃນມື້ປັດສະຄາ, ພະເຢຊູໄດ້ຊົງປະທານເຂົ້າຈີ່ ແລະ ເຫຼົ້າອະງຸ່ນ, ເຊິ່ງເຮັດໃຫ້ພວກເຮົາກິນເນື້ອກາຍ ແລະ ດື່ມເລືອດຂອງພະອົງໄດ້. ແລະ ຊົງກ່າວວ່ານັ້ນແມ່ນຄຳໝັ້ນສັນຍາຫຍັງ? ແມ່ນຄຳໝັ້ນສັນຍາໃໝ່. ພະເຈົ້າຊົງສັນຍາເຖິງລິດທານຸພາບທີ່ສາມາດທຳລາຍຄວາມຕາຍໄດ້ໂດຍຜ່ານສິ່ງນີ້ແທ້ໆບໍ? ຂໍໃຫ້ເຮົາມາຄົ້ນຫາຄຳຕອບນີ້ໂດຍຜ່ານໂຢຮັນບົດທີ 6. ຂໍໃຫ້ເຮົາມາເບິ່ງພະຄຳໃນຂໍ້ທີ 53 ນຳກັນ. ພະເຢຊູໄດ້ກ່າວຕໍ່ພວກເຂົາວ່າ, ເຮົາບອກພວກທ່ານຕາມຄວາມຈິງວ່າ, ຖ້າພວກທ່ານບໍ່ກິນເນື້ອກາຍຂອງບຸດມະນຸດ ແລະ ດື່ມເລືອດຂອງເພິ່ນແລ້ວ, ພວກທ່ານກໍຈະບໍ່ມີຫຍັງ, ບໍ່ມີຊີວິດໃນພວກທ່ານເອງ. ພະອົງຊົງກ່າວຢ່າງຊັດເຈນດັ່ງເຊັ່ນນີ້. ຜູ້ທີ່ກິນເນື້ອກາຍຂອງເຮົາ ແລະ ດື່ມເລືອດຂອງເຮົາກໍມີຫຍັງ? ມີຊີວິດອັນຕະຫຼອດໄປເປັນນິດ ແລະ ເຮົາຈະໃຫ້ເຂົາເປັນຄືນມາສູ່ຊີວິດໃນມື້ສຸດທ້າຍ. ແຕ່ພວກເຮົາຈະສາມາດກິນເນື້ອກາຍ ແລະ ດື່ມເລືອດແທ້ໆຂອງພະເຢຊູໄດ້ຫຼືບໍ່? ເຖິງແມ່ນວ່າພະເຢຊູຊົງສະຖິດໃນແຜ່ນດິນໂລກນີ້ ໂດຍຊົງສວມສະພາບເນື້ອໜັງກໍຕາມ, ພວກເຮົາກໍບໍ່ສາມາດກິນເນື້ອກາຍຂອງພະອົງ ແລະ ດື່ມເລືອດຂອງພະອົງໄດ້. ສະນັ້ນ, ພະເຢຊູຈຶ່ງໄດ້ຊົງສ້າງພິທີໜຶ່ງ ເພື່ອໃຫ້ພວກເຮົາສາມາດກິນ ແລະ ດື່ມໄດ້. ນີ້ແມ່ນພະບັນຍັດແຫ່ງຄຳໝັ້ນສັນຍາໃໝ່. ໂດຍຜ່ານມື້ປັດສະຄາ, ພະເຢຊູໄດ້ຊົງປະທານສັນຍາລັກວ່າ ເຂົ້າຈີ່ແຫ່ງປັດສະຄາແມ່ນເນື້ອກາຍຂອງພະເຢຊູ ແລະ ເຫຼົ້າອະງຸ່ນແຫ່ງປັດສະຄາແມ່ນເລືອດຂອງພະເຢຊູ, ບໍ່ແມ່ນບໍ? ພະເຢຊູຊົງສັນຍາວ່າຈະຊົງປະທານຫຍັງແກ່ຜູ້ທີ່ກິນເນື້ອກາຍ ແລະ ເລືອດຂອງພະອົງ? ຊີວິດນິລັນ. ເວົ້າອີກຢ່າງໜຶ່ງກໍຄື ການທີ່ທຳລາຍຄວາມຕາຍຕະຫຼອດໄປນັ້ນ ໝາຍເຖິງການໃຫ້ຊີວິດນິລັນ. ພະເຈົ້າຂອງພວກເຮົາຊົງປາກົດຢູ່ທີ່ແຜ່ນດິນໂລກນີ້ ໂດຍນຳເອົາພະບັນຍັດແຫ່ງຄຳໝັ້ນສັນຍາໃໝ່ນີ້ມາ. ຜູ້ທີ່ນຳເອົາພະບັນຍັດແຫ່ງຄຳໝັ້ນສັນຍາໃໝ່ມານັ້ນແມ່ນໃຜ? ແມ່ນພະເຈົ້າຂອງພວກເຮົາ. ພວກເຮົາຄວນສຶກສາເຖິງທາງແຫ່ງຊີວິດຈາກພະອົງ ແລະ ຄວນຕິດຕາມທາງນັ້ນໄປ. ບັດນີ້, ຂໍໃຫ້ເຮົາມາຄົ້ນຫາອີກກ່ຽວກັບພາບທີ່ພະເຈົ້າຊົງປະກາດຄຳໝັ້ນສັນຍາໃໝ່ໃນຄຳທຳນວາຍຂອງຜູ້ປະກາດພະຄຳເຢເຣມີຍາ. ເຢເຣມີຍາບົດທີ 31 ຂໍ້ທີ 31. ພະຜູ້ເປັນເຈົ້າກ່າວວ່າ, ເມື່ອເວລານັ້ນມາເຖິງ ເຮົາຈະເຮັດຫຍັງ? ເຮັດຄຳໝັ້ນສັນຍາໃໝ່ກັບປະຊາຊົນອິດສະຣາເອນ ແລະ ກັບປະຊາຊົນຢູດາ. ແມ່ນໃຜຕັ້ງຄຳໝັ້ນສັນຍາໃໝ່ຂຶ້ນ? ໄດ້ມີບັນທຶກໄວ້ວ່າ ພະບັນຍັດແຫ່ງຄຳໝັ້ນສັນຍາໃໝ່ນັ້ນ ພຽງແຕ່ພະເຈົ້າຊົງປະກາດ ແລະ ຊົງຕັ້ງຂຶ້ນ. ໂດຍຜ່ານມີກາບົດທີ 4 ແລະ ເອສາຍາບົດທີ 2 ພວກເຮົາໄດ້ເຫັນຢ່າງຊັດເຈນກ່ຽວກັບພະຄຣິດຜູ້ທີ່ຈະມາປາກົດໃນສະໄໝສຸດທ້າຍນີ້. ພະເຈົ້າຈະຊົງປະກາດພະບັນຍັດດ້ວຍພະອົງເອງໃນທີ່ນັ້ນ. ແລະ ໃນເຢເຣມີຍາບົດທີ 31 ຂໍ້ທີ 31 ໄດ້ມີບັນທຶກໄວ້ວ່າ, ພະຜູ້ເປັນເຈົ້າກ່າວວ່າ, ບໍ່ແມ່ນບໍ? ເມື່ອເວລານັ້ນມາເຖິງ, ເຮົາຈະເຮັດຄຳໝັ້ນສັນຍາໃໝ່ກັບປະຊາຊົນອິດສະຣາເອນ ແລະ ກັບປະຊາຊົນຢູດາ. ຄຳໝັ້ນສັນຍາໃໝ່ນັ້ນບໍ່ແມ່ນສິ່ງທີ່ຄົນອື່ນຕັ້ງຂຶ້ນ, ພະເຈົ້າໄດ້ຊົງປະກາດວ່າ ພະບັນຍັດແຫ່ງຄຳໝັ້ນສັນຍາໃໝ່ນັ້ນ ແມ່ນເຮົາຄືພະເຈົ້າຈະຕັ້ງຂຶ້ນ. ເບິ່ງຕໍ່ໄປໃນຂໍ້ທີ 32. ຄຳໝັ້ນສັນຍານີ້ຈະບໍ່ຄືຄຳໝັ້ນສັນຍາເກົ່າທີ່ເຮົາໄດ້ເຮັດກັບບັນພະບຸລຸດຂອງພວກເຂົາ ເມື່ອເຮົາໄດ້ຈູງແຂນພວກເຂົາອອກມາຈາກເອຢິບນັ້ນ. ຄຳໝັ້ນສັນຍາທີ່ພະເຈົ້າຊົງຕັ້ງຂຶ້ນໃນມື້ທີ່ຊົງຈູງແຂນພວກເຂົາອອກມາຈາກເອຢິບນັ້ນແມ່ນຫຍັງ? ແມ່ນພະບັນຍັດແຫ່ງຄຳໝັ້ນສັນຍາເກົ່າທີ່ພະເຈົ້າຊົງປະກາດຢູ່ທີ່ພູຊີນາຍໂດຍຜ່ານໂມເຊ. ໄດ້ກ່າວໄວ້ວ່າບໍ່ຄືຄຳໝັ້ນສັນຍາເກົ່າ. ຄຳໝັ້ນສັນຍານີ້ຈະບໍ່ຄືຄຳໝັ້ນສັນຍາເກົ່າ. ເມື່ອເຮົາໄດ້ຈູງແຂນພວກເຂົາອອກມາຈາກເອຢິບນັ້ນ, ພວກເຂົາກໍບໍ່ໄດ້ຮັກສາຄຳໝັ້ນສັນຍານັ້ນເລີຍ. ຄຳໝັ້ນສັນຍາໃໝ່ທີ່ເຮົາຈະເຮັດກັບປະຊາຊົນອິດສະຣາເອນຈະເປັນດັ່ງນີ້, ເຮົາຈະຕັ້ງບັນຍັດຂອງເຮົາໄວ້ພາຍໃນເຂົາ ແລະ ຂຽນບັນຍັດນັ້ນໄວ້ທີ່ຫົວໃຈຂອງເຂົາເຈົ້າ. ເຮົາຈະເປັນໃຜ? ພະເຈົ້າຂອງເຂົາ ແລະ ເຂົາກໍຈະເປັນປະຊາຊົນຂອງເຮົາ. ບັນຍັດທີ່ກ່າວເຖິງໃນທີ່ນີ້ແມ່ນພະບັນຍັດໃດທີ່ພະເຈົ້າຊົງຕັ້ງຂຶ້ນໃນຂໍ້ທີ 31? ແມ່ນພະບັນຍັດແຫ່ງຄຳໝັ້ນສັນຍາໃໝ່. ຂໍ້ທີ 34. ຈະບໍ່ມີຜູ້ໃດໃນເຂົາເຈົ້າສັ່ງສອນເພື່ອນຮ່ວມຊາດຂອງຕົນໃຫ້ຮູ້ຈັກພະຜູ້ເປັນເຈົ້າ, ເພາະທຸກຄົນຈະຮູ້ຈັກເຮົາ, ແຕ່ຜູ້ນ້ອຍທີ່ສຸດຈົນເຖິງຜູ້ໃຫຍ່ທີ່ສຸດ. ທຸກຄົນຈະຮູ້ຈັກໄດ້ແນວໃດ? ຈະຮູ້ຈັກໄດ້ໂດຍການພົບເຫັນຜູ້ທີ່ຕັ້ງຄຳໝັ້ນສັນຍາໃໝ່ຂຶ້ນ. ພະເຈົ້າຊົງທຳນວາຍໄວ້ກ່ອນແລ້ວໂດຍຜ່ານຜູ້ປະກາດພະຄຳ ແລະ ພະເຈົ້າຊົງສະເດັດມາສູ່ໂລກນີ້ໃນມື້ທີ່ຊົງກຳນົດໄວ້ ແລະ ຊົງຕັ້ງຄຳໝັ້ນສັນຍາໃໝ່ຂຶ້ນ. ແລ້ວພວກເຮົາຄວນເຂົ້າໃຈວ່າຜູ້ທີ່ຕັ້ງຄຳໝັ້ນສັນຍາໃໝ່ນັ້ນຊົງເປັນໃຜ? ຊົງເປັນພະເຈົ້າ. ບໍ່ມີໃຜສາມາດຕັ້ງຂຶ້ນໄດ້, ພຽງແຕ່ພະເຈົ້າເທົ່ານັ້ນທີ່ສາມາດຕັ້ງຄຳໝັ້ນສັນຍາໃໝ່ໄດ້. ພະເຈົ້າຊົງກຳນົດໄວ້ວ່າບໍ່ສາມາດຕັ້ງຂຶ້ນດ້ວຍມືຂອງມະນຸດຄົນໃດ ແລະ ຊົງກ່າວວ່າ ເຮົາຈະຕັ້ງພະບັນຍັດແຫ່ງຄຳໝັ້ນສັນຍາໃໝ່, ເຮົາຈະປະກາດແກ່ພວກເຈົ້າ, ເຮົາຈະໃຫ້ພວກເຈົ້າຮູ້ຈັກ. ໃນທ້າຍສຸດ, ເມື່ອພວກເຮົາພົບເຫັນຜູ້ທີ່ປະກາດກໍສາມາດເຂົ້າໃຈໄດ້ຫຼືບໍ່ວ່າ ໂອ ພະເຈົ້າອົງທີ່ຜູ້ປະກາດພະຄຳເຢເຣມີຢາໄດ້ທຳນາຍເຖິງນັ້ນ ຊົງສະເດັດມາໃນສະໄໝນີ້. ບາງຄົນໄດ້ຖາມຢ່າງໄຮ້ສາລະກ່ຽວກັບພາລະກິດທີ່ພະເຈົ້າຊົງກະທຳວ່າ ບາງຄົນອາດຈະໄດ້ເຫັນຄຳທຳນາຍຂອງພະຄຳພີ ແລ້ວປະກາດກ່ອນວ່າຕົນເອງເປັນຜູ້ທີ່ຕັ້ງຄຳໝັ້ນສັນຍາໃໝ່ຂຶ້ນ. ພວກທ່ານຄິດວ່າສາມາດເປັນໄປໄດ້ບໍ່? ບໍ່ສາມາດເປັນໄປໄດ້ຢ່າງແນ່ນອນ. ເຖິງແມ່ນວ່າຈະເບິ່ງ, ພວກເຂົາກໍບໍ່ສາມາດເຫັນໄດ້. ພະເຈົ້າຊົງເຮັດໃຫ້ພວກເຂົາທຸກຄົນລົ້ມລົງນອນຢ່າງຫຼັບສະໜິດ, ເພື່ອວ່າພວກເຂົາເບິ່ງແຕ່ກໍບໍ່ໄດ້ເຫັນ, ພວກເຂົາຟັງກໍບໍ່ໄດ້ຍິນ, ພວກເຂົາມີຈິດໃຈແຕ່ບໍ່ເຂົ້າໃຈ. ເຖິງແມ່ນວ່າພວກເຂົາມີຕາແຕ່ກໍເບິ່ງບໍ່ເຫັນ. ຖ້າພວກເຂົາໄດ້ເຫັນແລ້ວ, ເປັນຫຍັງພວກເຂົາບໍ່ໄດ້ປະຕິບັດຕາມປັດສະຄາ? ເປັນຫຍັງພວກເຂົາບໍ່ໄດ້ປະຕິບັດຕາມມື້ພະ? ພຽງແຕ່ແມ່ນໃຜສາມາດເຮັດສິ່ງນີ້ໄດ້? ພຽງແຕ່ພະເຈົ້າເທົ່ານັ້ນທີ່ຊົງສະເດັດມາ ແລະ ຊົງປະກາດພະບັນຍັດແຫ່ງຄຳໝັ້ນສັນຍາໃໝ່ແກ່ມະນຸດຊາດທັງຫຼາຍ ແລະ ຊົງໃຫ້ພວກເຂົາໄດ້ເຂົ້າໃຈ. ພະເຢຊູຄຣິດໄດ້ຊົງປະກາດປັດສະຄາໃຫ້ເປັນຄຳໝັ້ນສັນຍາໃໝ່. ແຕ່ຫຼັງຈາກສະໄໝອັກຄະທູດໄດ້ຜ່ານໄປແລ້ວ, ມື້ພະໄດ້ຖືກຍົກເລີກໃນ ຄ.ສ. 321, ຄວາມຈິງແຫ່ງປັດສະຄາໄດ້ຖືກຍົກເລີກໃນ ຄ.ສ. 325. ຫຼັງຈາກນັ້ນເປັນຕົ້ນມາ, ຄວາມຈິງໄດ້ຫາຍໄປເທື່ອລະຢ່າງເທື່ອລະຢ່າງ ແລະ ຍຸກມືດທາງສາສະໜາກໍໄດ້ມາເຖິງຕາມຄຳທຳນາຍຂອງພະຄຳພີ. ໃນທ່າມກາງຄວາມມືດ 1600 ປີ, ເຊິ່ງເປັນເວລາດົນນານໄດ້ຜ່ານພົ້ນໄປ. ເຖິງແມ່ນວ່າພະຄຳພີໄດ້ດຳລົງຢູ່ເປັນເວລາ 1600 ປີ, ແຕ່ບໍ່ມີໃຜກ່າວເຖິງຄວາມຈິງທີ່ວ່າພວກເຮົາຄວນປະຕິບັດຕາມປັດສະຄາ ແລະ ພະບັນຍັດແຫ່ງຄຳໝັ້ນສັນຍາໃໝ່. ບໍ່ໜ້າແປກໃຈບໍ? ຍ້ອນສາເຫດຫຍັງ? ຍ້ອນພວກເຂົາບໍ່ແມ່ນພະເຈົ້າ. ພຽງແຕ່ພະເຈົ້າຊົງກ່າວວ່າ ເຮົາຈະຕັ້ງຂຶ້ນ, ບໍ່ແມ່ນບໍ? ເຮົາຈະໃຫ້ຮູ້ຈັກ, ເຮົາຈະປະກາດ, ເຮົາຈະຕັ້ງຂຶ້ນ. ແມ່ນພະເຈົ້າທີ່ໄດ້ຊົງຕັ້ງຄຳໝັ້ນສັນຍາໃໝ່ຂຶ້ນໃນຄັ້ງທຳອິດ ແລະ ເປັນແນວໃດເມື່ອຕັ້ງມັນອີກຄັ້ງ? ຍັງຄົງເປັນພະເຈົ້າທີ່ໄດ້ຊົງຕັ້ງຂຶ້ນ. ເມື່ອພວກເຮົາເບິ່ງສິ່ງເຫຼົ່ານັ້ນ, ການທີ່ພວກເຮົາກຳລັງປະຕິບັດຕາມພະບັນຍັດແຫ່ງຄຳໝັ້ນສັນຍາໃໝ່ນັ້ນ ໝາຍຄວາມວ່າແມ່ນໃຜຊົງສະຖິດຢູ່ໃນຄວາມຈິງນີ້? ພວກເຮົາຄວນຮູ້ສຶກວ່າພະເຈົ້າຊົງກຳລັງປົກຄອງຢູ່ ແລະ ພວກເຮົາຄວນຄົ້ນພົບພະເຈົ້າອົງນັ້ນ. ຖ້າຢ່າງນັ້ນ, ໃນປັດຈຸບັນນີ້, ຜູ້ຄົນຢ່າງຫຼວງຫຼາຍໃນໂລກໄດ້ຮັບຟັງຄຳສັ່ງສອນຂອງພະຄຳພີດັ່ງເຊັ່ນນັ້ນ, ແຕ່ເປັນຫຍັງພວກເຂົາຈຶ່ງບໍ່ເຂົ້າໃຈ? ຕ້ອງມີເຫດຜົນ, ບໍ່ແມ່ນບໍ? ຂໍໃຫ້ເຮົາມາເບິ່ງໂຢຮັນບົດທີ 8 ຂໍ້ທີ 47 ນຳກັນ. ຜູ້ທີ່ມາຈາກພະເຈົ້າຍ່ອມຟັງຖ້ອຍຄຳຂອງໃຜ? ຜູ້ທີ່ມາຈາກພະເຈົ້າຍ່ອມຟັງຖ້ອຍຄຳຂອງພະເຈົ້າ. ເນື່ອງຈາກວ່າພວກທ່ານຜູ້ທີ່ໄດ້ເຂົ້າມາສູ່ທີ່ນີ້ໃນມື້ນີ້ ແມ່ນບັນດາລູກທີ່ມາຈາກພະເຈົ້າ, ຈຶ່ງໄດ້ເຂົ້າໃຈເຖິງມື້ພະເມື່ອສຶກສາວ່າມື້ທີເຈັດແມ່ນມື້ພະ. ແລະ ພວກທ່ານໄດ້ຍອມຮັບ ແລະ ເຊື່ອທັງໝົດຕາມທີ່ໄດ້ສຶກສາວ່າ ປັດສະຄາແມ່ນພະບັນຍັດແຫ່ງຄຳໝັ້ນສັນຍາໃໝ່ ແລະ ຜູ້ທີ່ນຳເອົາພະບັນຍັດແຫ່ງຄຳໝັ້ນສັນຍາໃໝ່ມາຊົງເປັນພະເຈົ້າຂອງພວກເຮົາ. ເປັນຫຍັງ? ເພາະມີຢູ່ໃນພະຄຳພີ. ພະເຈົ້າໄດ້ຊົງເປີດຫູຂອງຜູ້ທີ່ມາຈາກພະເຈົ້າຢ່າງແທ້ຈິງ ເພື່ອໃຫ້ພວກເຂົາຍອມຟັງພະຄຳຂອງພະເຈົ້າ. ແຕ່ທ່ານທັງຫຼາຍບໍ່ໄດ້ມາຈາກພະເຈົ້າ, ດັ່ງນັ້ນ ແລະ ພວກທ່ານຈຶ່ງບໍ່ຟັງ. ສາເຫດທີ່ພວກເຂົາບໍ່ຟັງ ຍ້ອນພວກເຂົາບໍ່ໄດ້ມາຈາກພະເຈົ້າ. ບໍ່ວ່າພວກເຮົາຈະສັ່ງສອນພະຄຳຂອງພະເຈົ້າແກ່ພວກເຂົາຫຼາຍສິບຫຼາຍຮ້ອຍເທື່ອ, ສະແດງຫຼັກຖານຢ່າງພຽງພໍ ແລະ ໃຫ້ບົດຮຽນທີ່ມີເຫດຜົນຫຼາຍກໍຕາມ, ແຕ່ພວກເຂົາເປັນແນວໃດ? ພວກເຂົາກໍບໍ່ເຄີຍຍອມຮັບ. ນັ້ນກໍເພາະວ່າພວກເຂົາບໍ່ໄດ້ມາຈາກພະເຈົ້າ. ຊ່າງໜ້າແປກໃຈຫຼາຍ. ບາງຄົນອາດຈະຄິດຢ່າງງ່າຍດາຍດ້ວຍຄວາມຮູ້ຮອບຕົວວ່າ ຖ້າມັນຖືກບັນທຶກໄວ້ໃນພະຄຳພີແລ້ວ ກໍຕ້ອງຍອມຮັບ ແລະ ເຊື່ອຕາມນັ້ນ, ບໍ່ແມ່ນບໍ? ແຕ່ມີຜູ້ຄົນທີ່ບໍ່ໄດ້ຍອມຮັບ ເຖິງແມ່ນວ່າພວກເຮົາຈະອະທິບາຍໃຫ້ພວກເຂົາຟັງຢ່າງລະອຽດພຽງໃດກໍຕາມ. ຍ້ອນສາເຫດຫຍັງ? ຍ້ອນວ່າພວກເຂົາບໍ່ໄດ້ມາຈາກພະເຈົ້າ ຈຶ່ງບໍ່ມີຫູທີ່ສາມາດຟັງໄດ້, ບໍ່ມີຕາທີ່ສາມາດເຫັນໄດ້ ແລະ ບໍ່ມີຈິດໃຈທີ່ສາມາດເຂົ້າໃຈໄດ້. ເຖິງແມ່ນວ່າພວກເຂົາໄດ້ເຫັນພາບດຽວກັນທີ່ຖືກພິຍານໂດຍຜ່ານຜູ້ປະກາດພະຄຳວ່າ ຈະໄປພູຊີໂອນ ບ່ອນທີ່ປະຕິບັດຕາມເທດສະການຕ່າງໆຂອງພະເຈົ້າ ກໍຈະສາມາດພົບລູກແກະພະເຈົ້າໄດ້ ແລະ ຈະສາມາດສຶກສາພະບັນຍັດແຫ່ງຄຳໝັ້ນສັນຍາໃໝ່ທີ່ລູກແກະພະເຈົ້າຊົງປະກາດ, ແຕ່ພວກເຂົາບໍ່ໄດ້ເອົາໃຈໃສ່ກັບຖ້ອຍຄຳຂອງຜູ້ປະກາດພະຄຳ. ພວກເຂົາບໍ່ເຊື່ອໃນພະຄຳຂອງພະຄຳພີທີ່ຖືກບັນທຶກໂດຍການຮັບດົນໃຈຈາກພະເຈົ້າ. ດັ່ງທີ່ໄດ້ມີບັນທຶກໄວ້ໃນໂຢຮັນບົດທີ 8 ຂໍ້ທີ 47 ຍ້ອນພວກເຂົາເປັນແນວໃດ? ຍ້ອນພວກເຂົາບໍ່ໄດ້ມາຈາກພະເຈົ້າ. ໃນມື້ນີ້, ພວກທ່ານ ແລະ ຂ້າພະເຈົ້າໄດ້ເຂົ້າມາສູ່ທີ່ນີ້ ແລະ ກຳລັງສຶກສາກ່ຽວກັບມື້ພະເທດສະການປັດສະຄາ, ເທດສະການສາມປາງເຈັດຊະນິດ, ພະບັນຍັດ, ລະບຽບການ ແລະ ກົດລະບຽບທີ່ພະເຈົ້າຊົງປະທານໃຫ້ທັງໝົດ, ແລ້ວກຳລັງຍ່າງໄປໃນທາງແຫ່ງສະຫວັນທີ່ພະເຈົ້າຊົງນຳພາ. ຂ້າພະເຈົ້າຫວັງວ່າພວກເຮົາທຸກຄົນຈະຕິດຕາມການນຳພາຂອງພະວິນຍານ ແລະ ເຈົ້າສາວໄປຈົນເຖິງສຸດທ້າຍ ໂດຍບໍ່ຫວັ່ນໄຫວໃນເລື່ອງເຫຼົ່ານີ້ແມ່ນແຕ່ເລັກນ້ອຍ. ລູກແກະພະເຈົ້າປົກຄອງພຽງແຕ່ຢູ່ທີ່ພູຊີໂອນເທົ່ານັ້ນ ແລະ ພະບັນຍັດແຫ່ງຄຳໝັ້ນສັນຍາໃໝ່ທີ່ນຳໄປສູ່ຊີວິດຈະປາກົດຢູ່ທີ່ພູຊີໂອນເທົ່ານັ້ນ. ພຽງແຕ່ແມ່ນໃຜທີ່ສາມາດປະກາດພະບັນຍັດແຫ່ງຄຳໝັ້ນສັນຍາໃໝ່ໄດ້? ມີພຽງແຕ່ພະເຈົ້າເທົ່ານັ້ນທີ່ຊົງປະກາດໄດ້. ບໍ່ມີຜູ້ໃດສາມາດເຮັດສິ່ງນີ້ໄດ້. ທັງໝົດເຫຼົ່ານີ້ລ້ວນແຕ່ແມ່ນຄວາມຈິງທີ່ລູກແກະພະເຈົ້າ ຜູ້ຊົງສະເດັດມາສູ່ໂລກນີ້ໄດ້ສັ່ງສອນ ແລະ ໃຫ້ບັນດາລູກຄືພວກເຮົາໄດ້ຮູ້ຈັກ. ຂ້າພະເຈົ້າຫວັງວ່າພວກເຮົາຈະປະຕິບັດຕາມຄວາມຈິງນີ້ ຈົນກວ່າພວກເຮົາໄປເຖິງໂລກແຫ່ງຄວາມພົ້ນທີ່ນິລັນ ຄືອານາຈັກສະຫວັນ. ຂ້າພະເຈົ້າຂໍຈົບເທດສະໜາໃນຕອນເຊົ້າໄວ້ພຽງເທົ່ານີ້. ຂໍຂອບໃຈ.